ກາບສະບາຍດີພໍ່ແມ່ພີ່ນ້ອງ ແລະ ພີ່ນ້ອງ FC ທຸກໆຄົນ ທັງຝັ່ງລາວ ແລະ ຝັ່ງໄທເດີ ແລະ ຕ່າງປະເທດເນາະ. ໃຜມາເຫັນນ້ອງທີຄລິບນີ້ກໍຈົນຕື່ນພຸ້ນລະພີ່ນ້ອງເອີຍ, ບໍ່ໄດ້ມາພໍ້ໜ້າກັນເປັນເວລາຈົນຊິເຂົ້າປີເນາະ. ແຕ່ກໍບໍ່ໄດ້ເຂົ້າແລ້ວ ປະມານ 5-6 ເດືອນໄປ ຄັນຮອດພີ່ນ້ອງ ບໍ່ເຊົາເຮັດຄລິບ ໂດນແທ້ໂດນວ່າ ເພາະຕອນນັ້ນກໍບໍ່ມີກຳລັງໃຈແດ່ ແບບວ່າເຮັດໄປກໍຍອດວິວມັນບໍ່ຂຶ້ນ ຄົນຕິດຕາມບໍ່ຂຶ້ນ ບໍ່ມີໃຜດັນໃຫ້ ແລ້ວກໍທີ່ນ້ອງທີ່ເຮັດຄລິບຕະຫຼອດກໍບໍ່ໄດ້ໄປຊີ້ເລີຍ ບໍ່ໄດ້ໄປທາງໄກ ບໍ່ໄດ້ໄປຫັ້ນໄປນີ້ ຢູ່ແຕ່ເຮັດວຽກນຳບໍລິເວນເຮືອນປະຈຳວັນ ບາງຄົນ FC ກໍເບື່ອເນາະ ແຕ່ກໍບໍ່ເປັນຫຍັງ. ບັດນີ້ກໍກັບມາເຮັດຄລິບອີກຄັ້ງເດີ ໃສ່ຊຸດດຳພີ່ນ້ອງ ຖືແກ້ວນ້ຳລົງໄປ. ອັນນີ້ກໍຄືນ້ຳເຢັນເນາະ ເພາະວ່າອາກາດມັນກໍຮ້ອນ ຕອນນີ້ກໍບົດແຫຼະ 5 ໂມງ 6 ໂມງແລ້ວ 5 ໂມງແລ້ວ ເຮົາກໍແຕ່ງໂຕລົງໄປຫວ່ານກ້າ ກຸບກັບພີ່ນ້ອງ ກຸບເຫັດ ກຸບເຫັດ. ອັນນີ້ກໍເຮືອນນ້ອງທີເນາະ ກໍຊິປະມານນີ້. FC ທຸກຄົນກໍຊິລືມໄປແລ້ວ ແຕ່ວ່ານ້ອງທີກໍຍັງບໍ່ລືມ ລືມກໍບໍ່ເປັນຫຍັງເນາະ. ບັດນີ້ເຮົາກໍໄດ້ໂອກາດມາຖ່າຍຄລິບໃຫ້ FC ທຸກຄົນເບິ່ງຄືເກົ່າ ຫວ່ານກ້າ ເພາະວ່າເດືອນ 6 ຕົກກ້າແລ້ວພີ່ນ້ອງເອີຍ. ແລ້ວກໍຫວ່ານກ້າແລ້ວແຫຼະ ຫວ່ານກ້າທົ່ງໜ້າບ້ານນີ້ເດ ທົ່ງແຄມເຮືອນເນາະ. ແລະອັນນະ ອີກປະມານໝົດທິດນີ້ ວັນພຸດ ຫຼືວ່າ ວັນພຸດຫັ້ນແຫຼະ ວັນພຸດທິດໜ້າ ທິດຊິມານີ້ກໍນ້ອງທີກໍຊິໄດ້ໄປສອບເສັງຈົບ ມ.7 ເປັນທີ່ຮຽບຮ້ອຍ. ຕໍ່ໄປກໍຫາງານທຳ ເຮັດ ຫາເຮັດວຽກເຮັດງານເນາະ ເຮັດວຽກແຖວເຮືອນແລ້ວ ຄັນບໍ່ມີໝ່ອງໄປກໍ ຄັນຊິໄປໄທກໍ ນ້ອງທີກໍບໍ່ເຄີຍໄປໄທເນາະ ຢ້ານຫຼາຍຢ່າງ ຫາເປັນຜູ້ຍິງ ເພິ່ນກໍຮຽນຈົບ ບໍ່ໄດ້ໄປຮຽນຕໍ່ພີ່ນ້ອງ ຈົບມາກໍໄປຫາເຮັດວຽກເຮັດງານ ດຳໄຮ່ດຳນາຄືເກົ່າ ບໍ່ໄດ້ໄປໃສດອກ. ແຕ່ວ່າບັດສອບເສັງ ມ.7 ນີ້ນະ ຕ້ອງໄດ້ໃຊ້ເງິນຫັ້ນນະ ບາງທີກໍຫາຮັບຈ້າງທຳງານ ຫາຮັບຈ້າງດຳນາ ເອົາເງິນໄປຈ່າຍຄ່າສອບເສັງ ມ.7 ຕ້ອງໄດ້ໃຊ້ເງິນຫຼາຍເດ້ພີ່ນ້ອງ ເພາະວ່າໃຊ້ເງິນທຸກໆປີນະ ທຸກໆປີຕ້ອງໄດ້ໃຊ້ເງິນຫັ້ນນະ ເວລາເຂົາສອບອອກ ຄ່ານັ້ນຄ່ານີ້ ມ.7 ນະ ເປັນໄປໄດ້ທຸກໆປີເນາະ. ບໍ່ຕ້ອງເວົ້າຫຼາຍ ລົງໄປຫວ່ານກ້າຢູ່ລຸ່ມ ໄປຫວ່ານກ້າບັດນີ້. ພຸ້ນກໍຫວ່ານກ້າມາແລ້ວ ແລ້ວກໍເດືອນ 6 ເພາະອັນເດືອນ 6 ວັນທີເນາະ ເດືອນ 7 ລາວກໍ ປົກກະຕິຝົນຕ້ອງຕົກ ອັນນີ້ຝົນບໍ່ຕົກ ແຫ້ງແລ້ງພີ່ນ້ອງເອີຍ. ນີ້ເຂົ້າປູກເຮົາ ຕຽມຈະຫວ່ານ. ອັນນີ້ເຂົາເອົາແນວໜຶ່ງ ອັນນີ້ເຮົາຊິຫວ່ານໂຕນັ້ນ ແຕ່ວ່າເຮົາໄດ້ຫວ່ານແລ້ວແຫຼະ. ເຮັດແຍງຍ່າງໄກ່ ເພາະວ່າຢ້ານໄກ່ລົງມາກິນເມັດເຂົ້າ ຈັກໜ້ອຍມັນກິນໝົດແລ້ວ ຈັກໜ້ອຍຊິບໍ່ມີກ້າດຳນາ ບໍ່ມີເຂົ້າດຳນາ ບໍ່ໄດ້ເຮັດນາເດ້ຫັ້ນ. ເບິ່ງແນ່ດິນນະພີ່ນ້ອງ ຄວາມມັນແຫ້ງແລ້ງ. ໄປ ດຽວເຮົາໄປຫວ່ານກ້າກັນເລີຍ ຫວ່ານເຂົ້າເນາະ. ປູນໄກ່ກໍກິນເຂົ້າແລ້ວ ດຽວໄປໄລ່ກ່ອນ. ນຸ່ງຊຸດດຳພີ່ນ້ອງ ຫວ່ານກ້າກໍໃສ່ຊຸດດຳມື້ນີ້ ຂໍໂອມ ອາກາດກໍຮ້ອນໆຢູ່ ໃສ່ກຸບອີເຮນ. ຕອນນີ້ເຮົາກໍຢູ່ກາງທົ່ງນາເປັນທີ່ຮຽບຮ້ອຍແລ້ວ ແລ້ວກໍແບບວ່າອາທິດໜ້ານະເລີ່ມເສັງ ແຕ່ວ່າຍັງບໍ່ໄດ້ດຳນາດອກ ເພາະວ່າຍາມເສັງນະ ຍາມດຳນາ ຍາມສອບຍາມເສັງ. ແຕ່ນ້ອງທີກໍຊິໄປຫາເງິນໄວ້ໄປສອບເສັງກ່ອນ ແລ້ວຫາຮັບຈ້າງດຳນາໄປນຳໝົດນັ້ນແຫຼະພີ່ນ້ອງ. ລົກກ້າລົກບຸ້ງ ຫາຂຸດຈີລອກຈີລໍຂາຍໄປນັ້ນ ແບບກະປົກກະປູແຖວນັ້ນແຫຼະ ແຖວທົ່ງໄຮ່ທົ່ງນານີ້ແຫຼະ. ວັນລະ 200 ໄປຮັບຈ້າງດຳນາກະເນາະ ບໍ່ມີເງິນເຮັດແນວໃດ. ປະ ໄປຫວ່ານກ້າກັນເລີຍ. ເວລາເຮົາຢອກມັນຈະມືດໆເນາະ ກໍ ໝົດແລ້ວ. ຢ່າໄປໂທ ໂທໂລດ ແລ້ວລະມາລຳໃຫ້ມັນສະເໝີຫັ້ນນະ. ເປັນ FC ບໍ່ເຫັນໜ້າເນາະ ໜ້າກໍດຳໆ ມີແຕ່ສິວ ເຊັກກ່ອນ. ໝົດແລ້ວຈ້າ ງານ. ດ້ບໍ່? ຮະ? ຊິມືກັນຢູ່ບໍ່ທາງນີ້? ຄືວ່າລຳດຸແທ້ນະ. ບາງໆ ກໍໄມ່ຮອດ. ຮ້ອນເອົາອີກແລ້ວ ນີ້ຄື ຮ້ອນເອົາ. ແລ້ວກະໝົນໝອງໝົດພີ່ນ້ອງ ແລ້ວແຫຼະ ສອດກັນແລ້ວເນາະ ເຮົາກະມານັ່ງຕອນນີ້ຖ້າ ຈັກໜ້ອຍຈັ່ງຂຶ້ນເຮືອນ ເຮືອນກະ ຄືເຮືອນ ບໍ່ແມ່ນຫຼັງເຮືອນໃກ້ໆ ລົງຢູ່ ຕອນນີ້ກະເວລາກະຄ່ຳເຕີບແລ້ວ 6 ໂມງ 4 ນາທີເນາະ 18 ໂມງ ບໍ່ໄດ້ພົບບໍ່ໄດ້ພໍ້ໜ້ານ້ອງທີກະດົນໆເນາະພີ່ນ້ອງ ແລ້ວແລ້ວ ນາກະຊິຂຶ້ນເດີພີ່ນ້ອງເດີ ຕອນນີ້ກະນ້ອງທີກະຫວ່ານກ້າ ຫວ່ານເຂົ້າປູກເປັນທີ່ຮຽບຮ້ອຍແລ້ວ ກະຍຸງຄົບ ກຸບກະອອກພີ່ນ້ອງ ກຸບກະຂຶ້ນເດີນາ ຮ້ອນ ເຮົາກະຊິໄດ້ປິດຄລິບ ຈົບຄລິບເນາະພີ່ນ້ອງ ຄລິບນີ້ກະ ຝາກທຸກຄົນໄປກົດແຊ ກົດຕິດຕາມ ກົດໄລໃຫ້ເດີ ຜູ້ໜຶ່ງໄລ ສອງໄລກະຂອບອົກຂອບໃຈເນາະພີ່ນ້ອງ ເຮົາກະຊິໄດ້ລະຂໍໂຕໄປຫາອາບນ້ຳ ອາບນ້ຳກ່ອນ ບັດນີ້ອາກາດກະຮ້ອນຄັນຄາຍພີ່ນ້ອງ ຄັນຄາຍເຂົ້າແດ່ ແລ້ວກະມັດນຸ່ງເສື້ອແຂນຍາວເນາະ ເຮົາກະຊິໄປຫາອາບນ້ຳ ກິນເຂົ້າແລ້ວ ຄ່ຳແລ້ວນີ້ ມືດແລ້ວ ແມງວອກແມງວາງກະຮ້ອງແລ້ວ ເອົາ ຜູ້ໃດເປັນແມ່ລູກວ່າຈະເອົາເຮົາລອກເຮົາແລງແລ້ວ ໄປ ທາງເດີພີ່ນ້ອງ ອາກາດຮ້ອນມັນອ້າວ ຊິໄດ້ປິດຄລິບໄວ້ເດີ ຄລິບນີ້ກະຂໍຈົບລົງເທົ່ານີ້ ຝາກເພື່ອນກົດໄລ ກົດຕິດຕາມ ກົດແຊໃຫ້ນ້ອງທີແດ່ເດີ ນ້ອງທີກະບໍ່ໄດ້ເຮັດຄລິບມາກະດົນ ດົນແທ້ດົນວ່າ ຈົນ FC ທຸກຄົນກະຈົນລືມເນາະ ໄປກົດໄລກົດຕິດຕາມຄືເກົ່າ ກົດຕິດຕາມຄືເກົ່າພີ່ນ້ອງ ກົດຕິດຕາມ ເວົ້າຜິດ ໄປເດີພີ່ນ້ອງເດີ ໄປພົບກັນວິດີໂອໜ້າ ມື້ອື່ນກະຊິເຮັດຫຍັງ ຍັງບໍ່ຮູ້ ມື້ອື່ນແລ້ວກະ ຂໍໄປເບິ່ງຄລິບນ້ອງທີມື້ອື່ນເດີ ເຮົາກະຊິໄດ້ ບາຍບາຍ ຂໍໂຕ